ສະບາຍດີພີ່ນ້ອງ ໝົດສູ່ຜູ້ສູ່ຄົນ. ມື້ນີ້ກະມາຫາເອື້ອຍນົກເນາະພີ່ນ້ອງເນາະ ເອົາເງິນມາໃຫ້ລາວພີ່ນ້ອງ ໂອນກັບໄປແລກເອົາຄ່າ ໃຫ້ຄ່າເຂົ້າປຸ້ນເນາະພີ່ນ້ອງເນາະ ຄ່າເຂົ້າປຸ້ນເອື້ອຍນົກ ເອົານັບເອົາເອື້ອຍ. ນັບເອົາໄດ໋ ຕົວນັ້ນບໍ່ຄົບພັດ. ມັນໄປເຕະບານຂອງເຂົາເດ້ ບໍ່ ກໍເງິນຫຼາຍເນາະ ນ້ອງເຈ້ເງິນຫຼາຍນີ້ ເຈ້ກະເປົາ ເຈ້ ເຈ້ ໂຊກດີປີໃໝ່ເດີເຈ້ ຂາຍເຄື່ອງ. ອັນນີ້ເງິນໄປແຕກມາມັນກະເຫຼືອພີ່ນ້ອງເອີຍ. ເອົາລົງ ເອົາລົງ. 250,000 ບາດນີ້. ເອີ ເອົາອອກເລີຍນີ້ບໍ່? ເອົາເນາະ ເປີເຊັນເນາະ. ແຕ່ 200,000 ກໍບໍ່ໄດ້ບໍ່? ຍັງມີປາຍອີກຢູ່. ເອົ້າ ເອື້ອຍບອກເດ້ຊະ. ເອີ ເອົາຊະ ເອົາ 200,000 ກໍໄດ້ ເອົາເປີເຊັນນະ ເພາະວ່າເອື້ອຍເພິ່ນກໍໃຫ້ຄ່ານ້ຳມັນລົດນ້ຳມັນລາງເຮົາແດ່. ສວຍເນາະ ກ້ອງເທີນີ້. ສວຍ ຂອບມົກຂອບໃຈຫຼາຍໆເດີ ພີ່ສາຍພິນເດີ. ອັນນ່າ ເອື້ອຍສາຍພິນ ຂອບໃຈຫຼາຍໆເດີ ທີ່ອຸດໜູນສິນຄ້າໃຫ້ ເຂົ້າປຸ້ນໃຫ້. ປີໃໝ່ນີ້ກໍບໍ່ມີຫຍັງ ກໍຂໍອວຍພອນໃຫ້ເອື້ອຍ ອັນຫຍັງເກາະ ເອື້ອຍສຸຂະພາບຮ່າງກາຍ ສຸຂະພາບແຂງແຮງ ໃຫ້ໂຊກໃຫ້ ໃຫ້ໂຊກໃຫ້ໝານ ລ່ຳລວຍເດີເອື້ອຍເດີ. ຂອບໃຈຫຼາຍໆທີ່ວ່າອຸດໜູນເຂົ້າປຸ້ນຊ່ອຍນ້ອງ. ຂອບພະຄຸນຫຼາຍໆ ຂອບຄຸນຫຼາຍໆຈ້າ. ເພິ່ນວ່າບໍ່ແພງດອກນ້ອງອ້ນ ເຮົາຫາຢ້ານມັນແບບມັນແພງຫັ້ນນະ ສຳລັບເອື້ອຍຫັ້ນນະ. ເອື້ອຍວ່າ ໂອ້ຍ ໄມ່ແພງນ້ອງອ້ນ ໄມ່ແພງເລີຍວ່າ ໄມ່ເປັນໄລ ໄມ່ເປັນໄລ. ອັນທີ່ວ່າໄປຖາມລາຄາຜ້າກໍເກງໃຈໄດ໋ ອັນວ່າລາຄາຜ້າມັນສູງເກີນ. ແມ່ນ ລາຄາຜ້າກໍຈະສ່ຳຄັກລາຄາເຄື່ອງ ແລະຢ້ານເອື້ອຍອັນຮັບບໍ່ໄດ້ ແລະບໍ່ຢາກອັນນັ້ນປານໃດ ຢ້ານເພິ່ນແຄນເຊິນ. ເພາະວ່າເອົາຄ່າຜ້າ ເພາະວ່າຄ່າເຄື່ອງເອື້ອຍ ເຄິ່ງໜຶ່ງ 4,000 ກວ່າ ຄ່າເຄື່ອງ 4,000 ກວ່າ ແລ້ວຄ່າຜ້າອີກກໍ 2,850 ບາດ ບາດນີ້ຄ່າຜ້າ ກາຍເຄິ່ງໄປອີກ ຂອງລາຄາເຄື່ອງທີ່ເຈົ້າຊື້ນະເອື້ອຍ. ເຮົາກໍຕົກໃຈແລ້ວວ່າ ໂອ້ຍ ວ່າ ໄປຖາມ ອ້າວ ຮ້ານໃດກໍບໍ່ມີ ຮ້ານໃດກໍບໍ່ມີເນາະເອື້ອຍເນາະ. ເພິ່ນວ່າບໍ່ເປັນຫຍັງ ດຽວອັນ ເອົາອັນໄປແຈກ ເພາະວ່າຄົນຮູ້ຈັກກັນກັບເພິ່ນນີ້ແຫຼະເນາະ ຢູ່ທາງສາລະວັນພີ່ນ້ອງ ແລ້ວກະຢູ່ທາງເມືອງໄກສອນນຳ ແລ້ວກະມີຍ່ານ້ອງບອນນຳ ແລ້ວກະມີແມ່ຈີດນຳ ແລ້ວກະມີອ້ນນຳເດີພີ່ນ້ອງເດີ. ຂອບມົກຂອບໃຈ ຂອບພະຄຸນເອື້ອຍເພິ່ນ ແລ້ວກະຊິຣີວິວແບບແພັກໄປສົ່ງໃຫ້ເພິ່ນມື້ນີ້ເນາະພີ່ນ້ອງເນາະ ເພາະວ່າເພິ່ນກະສົ່ງທີ່ຢູ່ມາໃຫ້ແລ້ວ ທີ່ພີ່ສາຍພິນໃຫ້ຝາກໃຫ້ ຊິຕຽມແພັກເຄື່ອງສົ່ງໃຫ້. ໂອເຄພີ່ນ້ອງ ດຽວລໍຕິດຕາມຂັ້ນຕໍ່ໄປພີ່ນ້ອງ. ບັດນີ້ກໍມາຮອດພີ່ນ້ອງເອີຍ ມາຮອດເຮືອນຍ່ານ້ອງບອນແລ້ວພີ່ນ້ອງ ເພາະວ່າອ້ນເອົາເຂົ້າປຸ້ນໄປສົ່ງທາງບໍລິສັດອະນຸສິດ ຊິຝາກເມືອໃຫ້ແມ່ຈີດເນາະພີ່ນ້ອງເນາະ. ກະ ສະບາຍດີ. ບໍລິສັດເພິ່ນປິດແລ້ວພີ່ນ້ອງເອີຍ. ຫາພໍ່ມັນພຸ້ນ ຢູ່ລຸ່ມພຸ້ນແຫຼະ. ໃຫ້ຍ່າລາວເວົ້າກ່ອນເນາະ. ຈັກໜ້ອຍຜູ້ໃດມັນຈະຂຶ້ນມາຊົງນັ້ນ. ຜູ້ໃຫຍ່ໃຈດີເພິ່ນອຸດໜູນຂະໜົມຈີນ ເອື້ອຍນົກ ເອື້ອຍນົກຂາຍຂະໜົມຈີນ. ອັນປີໃໝ່ນີ້ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ແລ້ວກໍໃຫ້ຖືກເລກຫົກໂຕ ສາທຸ. ໄດ້ເລີຍ ເຂົ້າປຸ້ນແຫ້ງເດີ. ຮະ? ເຂົ້າປຸ້ນແຫ້ງ ບັດຊິກິນແລ້ວລວກ ລວກ ຕົ້ມນ້ຳຮ້ອນລວກ. ເອີ ຖົງລະໂລນີ້. ຖົງລະໂລກໍໃຜກິນເບິດ ແບ່ງເອົາ. ເອີ ກໍເອົາໄວ້ກິນຫັ້ນແຫຼະ ເອົາໄວ້ກິນ ເກັບໄວ້ກິນຫຼາຍເທື່ອ. ນ້ອງບອນນະບໍ່ຢູ່ພີ່ນ້ອງ. ທີແລກນະ ອ້ນນະຊິມາເອົາລູກນະໄປຕະຫຼາດພີ່ນ້ອງເອີຍ. ທີ່ລູກຢາກກິນກໍຄືໄກ່ ໄກ່ອີ່ຫຍັງ ເຂົາເອີ້ນໄກ່ອີ່ຫຍັງພີ່ນ້ອງ ໄກ່ຕຸນບໍ່ ໄກ່ອີ່ຫຍັງນີ້ແຫຼະ ໄກ່ໜຶ້ງບໍ່ ຫຼືໄກ່ຕຸນ. ພັດວ່າບໍ່ຢູ່ ໄປນຳພໍ່ເພິ່ນຢູ່ລຸ່ມຫັ້ນແຫຼະ ແຕ່ມີແຕ່ປະໃຫ້ເພິ່ນຢູ່ນຳພໍ່ເພິ່ນເນາະພີ່ນ້ອງເນາະ. ອ້ນກໍບໍ່ວົນເດີພີ່ນ້ອງເດີ ບໍ່ວົນເນາະພີ່ນ້ອງເນາະ. ລະ ຢູ່ນີ້ແຫຼະພີ່ນ້ອງເອີຍ ນັ່ງກ່ອນພີ່ນ້ອງ. ໂອ້ຍ ໄປຝາກເຄື່ອງກໍບໍ່ໄດ້ພີ່ນ້ອງເອີຍ ທາງບໍລິສັດລຸງອະລຸນນະ ເພິ່ນພັກສົງການພີ່ນ້ອງເອີຍ ເພາະວ່າຮັບພະ ອັນເຄື່ອງນະ ເພິ່ນບໍ່ຮັບຝາກໄປ ເພາະວ່າເພິ່ນພັກສົງການ ວິດສົງການ ຫຼັງສົງການວັນທີ 18 ບໍລິສັດເພິ່ນເປີດຮັບເນາະພີ່ນ້ອງເນາະ. ເພາະວ່າເຄື່ອງຂອງທີ່ຢູ່ໃນບໍລິສັດເພິ່ນ ເພິ່ນຊິ ມີແຕ່ໃຫ້ຄົນມາເອົາພີ່ນ້ອງ ເຄຍຂອງອອກເນາະພີ່ນ້ອງເນາະ. ແຕ່ຮັບຝາກໄປພຸ້ນໄປພີ້ ເພິ່ນຢຸດ ເພິ່ນປິດສົງການເນາະພີ່ນ້ອງເນາະ. ໃຜກະຫຼິ້ນສົງການກັນພີ່ນ້ອງເອີຍ ມັນກະເລີຍບໍລິສັດປິດພັກເນາະ ໃຫ້ພະນັກງານທາງບໍລິສັດເພິ່ນນັ້ນໄດ້ຫຼິ້ນສົງການພີ່ນ້ອງເອີຍ. ອ້ນກະເລີຍເອົາເຂົ້າປຸ້ນ ໄດ້ເຂົ້າປຸ້ນມາໃຫ້ຍ່ານ້ອງບອນສອງຖົງເນາະ 2 ກິໂລ ເພາະວ່າພີ່ສາຍພິນເພິ່ນໃຫ້ແບ່ງມາທາງຍ່ານ້ອງບອນພີ່ນ້ອງເອີຍ. ແລ້ວໄປບໍລິສັດຊິແບ່ງໄປທາງ ຊິຝາກໄປທາງແຂວງຈຳປາສັກກະ ເພິ່ນກະບໍ່ຮັບຝາກເນາະພີ່ນ້ອງເນາະ. ລຸງອະລຸນນະ ຊິຝາກທາງອະນຸສິດໄປໃຫ້ແມ່ຈີດ ເພິ່ນກະບໍ່ຮັບຝາກ ປິດໝົດພີ່ນ້ອງ. ບໍລິສັດໃດກະປິດໝົດເນາະພີ່ນ້ອງເນາະ. ເລີຍມີແຕ່ວ່າຫຼັງສົງການພີ່ນ້ອງເອີຍ ຫຼັງສົງການອ້ນຈະຝາກໄປໃຫ້. ຍ່ານ້ອງບອນລາວກະຊັກເຄື່ອງພີ່ນ້ອງເອີຍ ຕາກເຄື່ອງ ຊັກເຄື່ອງ ຕາກເຄື່ອງ ຫາກະແລ້ວ ອາບນ້ຳອາບໃນ ມາບັດນ້ອງບອນບໍ່ຢູ່ ລາວໄປກັບພໍ່ລາວແຫຼະພີ່ນ້ອງເອີຍ. ພໍ່ລາວມາຮັບລົງໄປຫຼິ້ນພຸ້ນແຫຼະ ຢູ່ບ່ອນເຮືອນແມ່ຮັກຂອງພໍ່ລາວເນາະພີ່ນ້ອງເນາະ ບໍ່ໄດ້ຢູ່. ເຈົ້ານະກິນເຂົ້າແລງກັບຫຍັງມື້ແລງນີ້ນະ ແມ່? ແມ່ ລາວບໍ່ໄດ້ຍິນພີ່ນ້ອງເອີຍ ງຸບເງີຍ ງຸບເງີຍ. ກິນເຂົ້າແລງກັບຫຍັງມື້ແລງນີ້? ມື້ແລງຫົວຄ່ຳພຸ້ນພີ່ນ້ອງເອີຍ ພໍ່ເພິ່ນຊິຊື້ຂອງຢູ່ຂອງກິນ ເອົານ້ອງບອນມາສົ່ງ ແລ້ວຊື້ຂອງຢູ່ຂອງກິນຂຶ້ນມາເລີຍ ຍ່າລາວບອກ. ຄ່ຳພຸ້ນແຫຼະພີ່ນ້ອງເອີຍ ມືດພຸ້ນແຫຼະເນາະ. ອ້ນກະຊິບໍ່ໄດ້ຖ້າແລ້ວພີ່ນ້ອງເອີຍ ຊິໄດ້ເມືອກ່ອນ ອ້ນກະພີ່ນ້ອງ. ຮະ? ໂຕເຮົາແຄນນີ້ມາໃຫ້ລູກມັນກິນນະ. ບໍ່? ຕອນແລງ ເຊົ້ານີ້ມັນຊື້ປີ້ງເປັດ ປີ້ງຂາເປັດ 5,000. FC ກະຄືຊິບໍ່ໄດ້ຍິນດອກ ຍ່ານ້ອງບອນເວົ້າຫຍັງ. ເພິ່ນເວົ້າວ່າ ພໍ່ຂອງນ້ອງບອນນະຊື້ປາດຸກໂຕເຮົາແຄນນີ້ ປີ້ງປາດຸກໂຕບັກໃຫຍ່ມາໃຫ້ລູກກິນ. ມື້ເຊົ້ານີ້ກະປີ້ງຂາເປັດ ເພິ່ນເວົ້າ ເອົາມາໃຫ້ກິນ ແລ້ວກະມາຮັບເອົາລູກລົງໄປຫຼິ້ນເລີຍ. ນ້ອງບອນລາວມາຢູ່ນຳຍ່າ ລາວກະບໍ່ໄດ້ເຮັດອີ່ຫຍັງນະ ລາວສະບາຍພີ່ນ້ອງເອີຍ. ຢູ່ນຳຂ້ອຍ ຂ້ອຍພັດສອນ ບອກລູກ ສອນລູກ ໜຶ້ງເຂົ້າ ໜຶ້ງນ້ຳ ໜຶ້ງເຂົ້າກະເປັນ ລ້າງຖ້ວຍກະເປັນ ແຕ່ວ່າຍັງບໍ່ຢາກລ່ອນພີ່ນ້ອງເອີຍ ຖ້ວຍບ່ວງຫະ. ແຕ່ວ່າກະຄ່ອຍບອກຄ່ອຍສອນເຮັດໄປຫັ້ນແຫຼະເນາະພີ່ນ້ອງ ເພາະວ່າຂ້ອຍບໍ່ມີລູກຜູ້ຍິງ ຂ້ອຍມີລູກຜູ້ຊາຍ ຂ້ອຍກະຕ້ອງສອນ. ວຽກເຮືອນການ ວຽກເຮືອນວຽກຊານບໍ່ຈຳເປັນຕ້ອງໃຫ້ແຕ່ຜູ້ຍິງເຮັດດອກພີ່ນ້ອງເອີຍ ຜູ້ຊາຍກະຮຽນເຮັດຮຽນຮູ້ໄດ້ເນາະພີ່ນ້ອງເນາະ. ບາງທີສ້າງຄອບຄົວໄປມີລູກມີເຕົ້າກະໄດ້ເຮັດຕາງເມຍ ບາງທີເມຍຄອດລູກ ມີລູກມີເຕົ້າເດ້ ມີລູກນ້ອຍເດ້ ກະໄດ້ເຮັດສ່ວນເມຍນະ. ເຮົາກະຕ້ອງສອນຫັ້ນແຫຼະພີ່ນ້ອງເອີຍ ສອນໃຫ້ຮູ້ຈັກຄວາມພີ່ນ້ອງ. ບາງທີກະຮ້າຍແດ່ ອ້ນກະໄດ້. ເອົາເຂົ້າປຸ້ນມາສົ່ງ ມີແຕ່ເຂົ້າປຸ້ນ 10 ໂລ ໄປທາງຈຳປາສັກກະລໍວັນທີ 18 ເນາະພີ່ນ້ອງເນາະ. ແມ່ຈີດກະວັນທີ 18 ແລ້ວກະມີເພິ່ນທີ່ຢູ່ໃນເມືອງໄກສອນນີ້ ສະຫວັນນະເຂດນີ້ ເພິ່ນຍັງຄາເມືອບ້ານ ເພິ່ນວ່າ ດຽວຂ້ອຍມາແຕ່ບ້ານແລ້ວຂ້ອຍຊິມາເອົາ ເພິ່ນວ່າ ຂ້ອຍຊິເມືອ ຂ້ອຍຊິໄປເອົານຳເຈົ້າເອງ ແລ້ວຂ້ອຍຊິໂທຫາເນາະ ເພິ່ນວ່າ ພີ່ນ້ອງເອີຍ. ຂອງອ້ນກະ 20 ໂລພີ່ນ້ອງ ເຂົ້າປຸ້ນອ້ນ 20 ໂລເນາະພີ່ນ້ອງ. ແບ່ງໃຫ້ຍ່ານ້ອງບອນນີ້ 2 ກິໂລເນາະ ເອື້ອຍເພິ່ນບອກພີ່ນ້ອງ ກະຍັງຢູ່ 18 ກິໂລ ແລະອີກ 10 ໂລກະຊິວ່າຊິຝາກໄປທາງປະເທດໄທພຸ້ນແຫຼະເນາະພີ່ນ້ອງເນາະ. ແຕ່ດຽວໂທຖາມນ້ອງສາວ ນ້ອງເຂີຍກ່ອນພີ່ນ້ອງເອີຍ ເພາະວ່າເພິ່ນຊິເດີນທາງໄປທຳງານຢູ່ໄທວັນທີ 23 ນີ້ ກະເລີຍວ່າ 10 ໂລນີ້ຊິຝາກໄປທາງປະເທດໄທພີ່ນ້ອງເອີຍ. ດຽວວ່າມັນມີບ່ອນອັນນ່າ ແຖວບ່ອນນ້ອງເພິ່ນທຳງານ ມັນມີໃກ້ກັບບ່ອນຂົນສົ່ງບໍ່ເນາະພີ່ນ້ອງເນາະ. ດຽວຊິໂທຖາມຕື່ມອີກເທື່ອໜຶ່ງພີ່ນ້ອງເອີຍ ວ່າຊິມາຫາລູກ ຊິພາລູກໄປຕະຫຼາດ. ເຮົາມີແຕ່ວ່າມື້ອື່ນເນາະ ເຮົາວ່າຊິພາລູກໄປຕະຫຼາດ. ພາອ້າຍບອນນະ. ເອີ ຊິພາລູກໄປຕະຫຼາດ ຊິໄປຊື້ກຸ້ງ ຊື້ປາໝຶກມາກິນ ລວກ ແລ້ວກໍເຮັດແຈ່ວຊີຟູດກິນ. ມັນບໍ່ຢູ່ແລ້ວ ເປັນມື້ອື່ນ ເປັນມື້ໜ້າ ເພາະວ່າເຮົາ ມື້ນີ້ເຮົາບໍ່ໄດ້ອອກເມືອ. ມື້ອື່ນພວກເຮົາຈຶ່ງຊິອອກເມືອ. ເວົ້າສູ່ລູກເຮົາຟັງແດ່ເດີ. ເວົ້າສູ່ບອນຟັງແດ່. ບໍ່ໄປທາງໃດມື້ອື່ນ ຕອນເຊົ້າບໍ່ໂຕຊິມາ? ສວຍ ບໍ່ແມ່ນຕອນເຊົ້າ ຕອນສວຍ ຕອນສີສວຍໆ. ລົງນຳພໍ່ມັນ. ຮະ? ບໍ່ໃຫ້ມັນໄປນຳພໍ່ມັນຫວາ? ເອີ ໃຫ້ມັນຢູ່ນີ້ແຫຼະ ຢູ່ນີ້ແຫຼະ. ສີສວຍໆ ເຮົາຊິມາ. ຄັນມັນຊິລົງໄປຫຼິ້ນນຳພໍ່ກໍໃຫ້ມັນລົງໄປ ແຕ່ວ່າສີສວຍໆ ໃຫ້ພໍ່ມາສົ່ງ. ເອີ ເຂົາມີອ່າງຕິຢູ່ພຸ້ນ ມັນຈະໄປ. ເອີ ຢ່າມັນ ໃຫ້ມັນໄປຫຼິ້ນ ໃຫ້ມັນອັນນັ້ນ. ຕານ້ອຍກໍເຂົ້າໂຮງຮຽນແລ້ວເນາະພີ່ນ້ອງເນາະ. ເດັກນ້ອຍໄດ້ຫຼາຍຢູ່ດອກ ຫຼານແມ່ເຖົ້າ ໄປແຕ່ເຊົ້າໆ. ເອົາ ໂອນກໍຊິໄດ້ເມືອກ່ອນພີ່ນ້ອງເອີຍ. ຮະ? ໄອ້ບອນນະ ນອນຂວ້າງອັນນີ້ແຫຼະ. ແມ່ນຄວາມອັນນີ້ເດີໂອນ. ປ້າ ເຈົ້າລະມັກເອົາຫົວມາທາງນີ້ ຈະເອົາຕີນປິ່ນໄປໃສ່ເຮົາກໍທຳຕຶງ ເຮົາວ່າ ຫົວແລ້ວບັດນີ້ຫົວອາກໆ ແມ່ສອນສູ່ເພິ່ນຟັງນະ. ເອີ ເຂົາວ່າ ໄອ້ບອນເຈົ້າຄືນອນຂວ້າງແທ້ລູກວ່າ ເອົາຕີນທຳແມ່ ຫົວອາກໆໆ ເພິ່ນນະ ຕີນເດ້ວ່າ ບັງເບິ່ງຊ່ຳດຽວກັບປີສັງວ່າ ໜັກກະແທກ ເຂົາກໍວ່ານີ້ນີ້ແຫຼະ ທຳຕຸ່ມໃຈ. ແນວນີ້ພີ່ນ້ອງເອີຍ ນອນຢູ່ເຮືອນກໍນອນຂວ້າງແນວນີ້ ນ້ອງບອນນະ ມີແຕ່ຊິ ມື້ອື່ນພຸ້ນລະ ມື້ອື່ນຈຶ່ງຊິກັບມາຫາອັນລູກຊາຍອີກພີ່ນ້ອງເອີຍ. ກັບມາຫານ້ອງບອນ ໂອນຊິລົງຕະຫຼາດໄປຊື້ ໄປເບິ່ງ ໄປຊື້ກຸ້ງຊື້ປາໝຶກ. ເອີ ທີ່ໂອນເວົ້າໄກ່ຫຍັງ ໄກ່ຫຍັງ ເກືອບຮູ້ຈັກແລ້ວພີ່ນ້ອງ ໄກ່ຕຸນພີ່ນ້ອງເອີຍ. ໄກ່ຕຸນນີ້ນະ ໄກ່ຕຸນທີ່ນ້ອງບອນມັກກິນນະ ທີ່ຕາບອນມັກກິນນະ. ເບິ່ງນີ້ລະ ຖາມເພິ່ນ ເພິ່ນຊິກິນໂຕໃດພີ່ນ້ອງເອີຍ. ໂຕໜຶ່ງ 80 ໄດ້ນີ້. 80 ກໍຊື້ຫັ້ນແຫຼະ ກໍມີ. ຫາກແຕ່ວ່າຊິມີຢູ່ແຕ່ຕະຫຼາດສາມັກຄີໄຊ ແຕ່ຕອນແລງພີ່ນ້ອງ ໂອນຊິໄປຕະຫຼາດນັ້ນ ເພາະວ່າຕອນເຊົ້າເດ້ ໄປຕອນຕະຫຼາດຕອນເຊົ້າພຸ້ນແຫຼະ ສວຍໆ ແລ້ວມາພີ້ພີ່ນ້ອງເອີຍ. ດຽວລໍເບິ່ງມື້ອື່ນພຸ້ນລະ ໂອນຈັ່ງຊິໄດ້ກັບມາຫາລູກ ເພາະວ່າທີແລກນະ ໂອນນະເຂົ້າມານະ ຊິເອົາເຂົ້າປຸ້ນໄປຝາກແຕ່ລະບ່ອນແຕ່ລະບ່ອນ ແລ້ວໂອນນະຊິອອກເມືອ ຄວາມຄິດເຈົ້າຂອງ. ແຕ່ບັດນີ້ແຫຼະ ເຂົ້າປຸ້ນມັນບໍ່ໄດ້ໄປຝາກ ທາງບໍລິສັດເພິ່ນພັກສົງການເນາະ ຫຼັງສົງການພຸ້ນ ວັນທີ 18 ເນາະພີ່ນ້ອງເນາະ. ກໍເລີຍ ບັດນີ້ບ່າວເຕ້ກໍເລີຍໄປກິນກັບໝູ່ກັບຄູ່ທາງບໍລິສັດ ເພິ່ນກໍຫາກັບມາບັດນີ້. ໂອນກໍເລີຍບໍ່ໄດ້ອອກເມືອມື້ນີ້ ນີ້ແຫຼະ ພໍດີມື້ອື່ນຕອນແລງຈຶ່ງຊິອອກເມືອ ແລ້ວກໍຊິພາອັນນັ້ນ ຊິມາຫານ້ອງບອນພີ່ນ້ອງເອີຍ. ມາກິນເຂົ້າກິນນ້ຳຢູ່ກັບລູກຢູ່ພີ້ ຮອບທີ່ ອັນຕອນທ່ຽງພີ່ນ້ອງເອີຍ. ແລ້ວກໍຊິຖາມລູກວ່າລູກຊິເມືອນຳບໍ່ ຄັນເອົານ້ອງບອນຊິເມືອນຳ ແລ້ວກໍຊິເອົາເມືອນຳເລີຍມື້ອື່ນນີ້ພີ່ນ້ອງ. ຄັນວ່າລາວບໍ່ເມືອກໍພຸ້ນແຫຼະ ວັນຈັນເຂົ້າໂຮງຮຽນ ແລ້ວກໍຈຶ່ງຊິມາເຂົ້າມາເອົາເພິ່ນ ມາຮັບເພິ່ນເດີພີ່ນ້ອງເດີ. ເອົາ ຄລິບນີ້ກໍລາໄປກ່ອນພີ່ນ້ອງ ພໍ້ກັນຄລິບໜ້າພີ່ນ້ອງ. ສະບາຍດີພີ່ນ້ອງ ບາຍບາຍ.